ຕອນນີ້ຢູ່ທີ່ບ້ານໜອງກົມ. ມື້ນີ້ຄູບາອາຈານເພິ່ນກັບນາຍບ້ານ ຄູບາອາຈານກັບນາຍບ້ານກັບອັນນ່າ ລ່າມເພິ່ນຊິພາໄປເບິ່ງຫໍ. ໄປເບິ່ງສະຖານທີ່ສັກສິດ ທີ່ຄົນເຮົາຮູ້ຈັກກັນຫຼາຍ ແລະກໍນັບຖື. ຕາມໄປເບິ່ງວ່າຢູ່ຈຸດໃດ ຄວາມເປັນມາຂອງສະຖານທີ່ແຫ່ງນີ້ເປັນແນວໃດ. ແລະນີ້ ແຖວບ້ານນີ້ເຂົາຊິດຸນີ້ ປູກຝັງຂາຍຫຼາຍນີ້ ຍຳໝາກຖົ່ວກໍງາມ ຍຳປູກຜັກປູກຫຍ້າກໍງາມ. ອັນນີ້ເປັນທາງລົງໄປເນາະ ຈາກບ້ານເຮົາ. ສວນຜັກເຂົາເຈົ້າ ໂອ້ ງາມ ໃສ່ນ້ຳໃນອັນໜອງ ໜອງໃຫຍ່. ບ່ອນຕະຫຼາດຫຼາຍ ຜັກແຖວນີ້ ຊາວບ້ານແຖວນີ້ພາກັນເຮັດກະສິກຳຫຼາຍ ກໍດຸ. ເຮືອນຊົງນີ້ເພິ່ນເຮັດຫຼາຍເນາະ ໂມເດີນ. ອ້າວ ອັນນີ້ເຂົາເຮັດສັງວຽນຕິນີ້ເນາະ ສັງວຽນເກົ່າບໍ່? ສັງວຽນເກົ່າ. ແມ່ນບໍ່? ສັງວຽນບໍ່ ຫຼືວ່າບ່ອນ ສັງວຽນໄກ່. ແມ່ນບໍ່? ສັງວຽນໄກ່ ແຕ່ວ່າເປັນບ່ອນບົ່ມບ່ອນອັນນັ້ນ. ອັນນີ້ຄັນຊິວ່າໄດ້ກໍເປັນໜອງ ເປັນໜອງທີ່ໃຫຍ່ໃນສະຫວັນນະເຂດ ໃນໄກສອນພົມວິຫານ. ໃນໄກສອນພົມວິຫານນີ້ຊິມີໜອງໃຫຍ່ ໜອງໃຫຍ່ຢູ່ສອງໜອງ. ເປັນນ້ຳຫຍັງ ນ້ຳຄຳບໍ່ແຖວນີ້? ໂອ້ ອັນນີ້ຄືນ້ຳສ້າງບໍ່ ເປັນສາຍນ້ຳ. ຮອດ ເປັນດົງ. ເຂົ້າມາໃຕ້ຮົ່ມໃຕ້ເງົາເພິ່ນແລ້ວມັນຫາກເຢັນດອກ. ຕອນນີ້ກໍໄດ້ມາຮອດແລ້ວ ຮອດວ່າເພິ່ນ ກາບໄຫວ້ຮັກສາ. ນີ້ທຳມະຊາດ. ອັນນີ້ໄທບ້ານເພິ່ນເອີ້ນຫໍຫຍັງ? ຫໍເຈົ້າປູ່ຕາບໍ່ ຫຼືຫໍຫຍັງ? ຫໍປູ່ຕາເນາະ. ຍາມໃດ ເດືອນໃດຂອງແຕ່ລະປີໄດ້ລົງມາເຮັດ? ສົງການ ສົງການເນາະ ເຮັດພິທີ. ຊ່ວງສົງການຂອງແຕ່ລະປີ. ມີ ມີຢູ່. ໂອ້ ມີຄົນມາບູຊາ ເຂົາວ່າເຂົາກາດ ເຂົາເຂົ້າມາ ເຂົາມາບູຊາ ເຂົາມາຂໍບໍ່? ວ່າເຂົາກາດກໍຍັງມີບາງຄົນຢູ່ເຂົ້າມາ ຂໍໂຊກຂໍລາບ. ໃໝ່ໆ ເພື່ອເຂົ້າມາ ຄືວ່າເຂົາກາດ ບ້ານເຂົາກາດກໍມາຕິ ບ້ານໃດຮູ້ລະມາເບິດເລີຍເນາະ. ໃຫ້ບ້ານເຂົາກາດຍົກມັນເປັນຂອງເຮົາ ເພາະວ່າ ບໍ່ ເຂົາກໍອັນນັ້ນ ຜູ້ເຂົາປະບໍ່ໄດ້ ເຂົາບໍ່ອັນນັ້ນໄດ້ ເຂົາມາຄືເກົ່າ ເຂົາກໍຕາມກົດໝາຍຫັ້ນ ເຂດໃຜເຂດມັນແລ້ວ ເຂດບ້ານເຮົາແລ້ວ ມັນກໍ ແລ້ວທຳມະດາກໍມາແຕ່ເຂດອື່ນກໍຕ້ອງມາຜ່ານ ອັນນ່າ ເຈົ້າລາມບ້ານເຮົາເນາະ. ນັ້ນແຫຼະ ເພາະວ່າເລື່ອງຫໍນີ້ເຂົາຕັ້ງກ່ອນບ້ານກໍຈິງ ແຕ່ວ່າຊຸມື້ນີ້ເຂົາແບ່ງແຍກເຂດປົກຄອງເດ້. ໂອ້ ບ້ານໃຜບ້ານມັນ ແລະເຂດບ້ານ ເຂົາເຈົ້າຖືຕັ້ງແຕ່ຄາວໃສ່ອັນນັ້ນ ໃສ່ນຳກັນພຸ້ນເນາະ. ບໍ່ມາ ເຂົາກໍມີຄືກັນຫໍເຂົາ ແຕ່ຜູ້ ນີ້ຕົ້ນ ເດ້ ບາງກຸ່ມ ຕົ້ນຂະເໝກ ມັນຕົ້ນຫຍັງແດງໆ ນີ້ ຕົ້ນຂະເໝກ ໄປບໍ່ພໍ ໄປທູບ ໄປທູບສາມໂຕ ທ່ານເຮັດໄດ້ ຈຸດຕົ້ນໄມ້ມາປູກເລີຍ. ຮະ ນີ້ ງໍບໍ່ໄດ້ຢູ່ເລີຍ. ໂອ້ ມື້ໜ້າມື້ໃນເພິ່ນໄດ້ຂໍເພິ່ນແລ້ວກໍເຮັດຄຸສະພານຍ່າງເນາະ ຂົວຍ່າງ. ຮອດຍາມຝົນແລ້ວນ້ຳຂຶ້ນຖ້ວມເບິດເດ້ແຖວນີ້ເນາະ. ໂອ້ ໂອ້ ຖືວ່ານ້ຳໃນນີ້ຍັງໄດ້ເອົາໄປນຳໃຊ້ເຮັດນາແຊງຢູ່ ນ້ຳໃນນີ້ເນາະ. ເວລາເຂົາຊ້ອມນີ້ຊິບໍ່ຕຸ້ມຕ່ຳຕຸ້ມຕ່ຳຢູ່ ມັນດັງຮອດພີ້ເນາະ. ນີ້ບໍ່ ເຄືອໝາກຢາງ ເປັນຢາເດ້ເນາະ ເຄືອໝາກຢາງເນາະ ຢາດີກະເພາະ ຢາດີຫຍັງແດ່. ໂອ້ ບໍ່ໄດ້ມາກະເຖິງຍາມມັນເປັນໝາກ ເປັນຢູ່ບໍ່ຕາແກມ ຢາງນີ້ແຫຼະ. ໃຊ້ເຄືອອັນກຳລັງເຊື້ອໂຂງບໍ່ມີ. ຂ້ານ້ອຍບໍ່ຈັກ ຂ້ານ້ອຍບໍ່ຈັກ ເຄືອກຳລັງເຊື້ອໂຂງ. ເຄີຍເຂົ້າໄປໃນສູນນັ້ນນະ ຈຸເພິ່ນຊີ້ບອກ ເຄືອໃຫຍ່ສ່ຳນີ້ເດ້ ກຳລັງເຊື້ອໂຂງ. ກຳລັງເຊື້ອໂຂງມັນຈະຄ້າຍໆກັບປູກແມວນີ້ແຫຼະ. ບໍ່ ໜາມມັນແຕ່ໜາມ ຈຸເພິ່ນຊີ້ໃຫ້ເບິ່ງວ່ານີ້ເດ້ວ່າ ເຄືອກຳລັງເຊື້ອໂຂງ. ໂອ້ ແມ່ນແຫຼະ ທຳມະດາບໍ່ເອົາອອກຈັກເຄືອນະ ຮັກສາໄວ້. ຄວາຍເລີຍເຂົາມາຍອນນອນເຕັມ. ໂອ້ ຄັກຢູ່ແລ້ວ.